ານເດີນທາງຂອງບ່າວນຶກກັບສາວລີກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ດອກໄມ້ງາມເດ້ ເຮີ້ຍ. ມີແຕ່ງໂຕງາມເດ້. ຊິໄປຫາຜູ້ບ່າວເດ້. ບໍ່ແມ່ນ. ບໍ່ແມ່ນ ແມ່ນອັນຕິ. ເສີບ. ເສີບຫຍັງ? ເສີບອາຫານ. ອໍ ເງິນເດືອນເຂົາຫຼາຍບໍ່? 2 ລ້ານປາຍ. 2 ລ້ານປາຍ ປະມານ 3,000 ກວ່າບາດໜ້ອຍໜຶ່ງພີ່ນ້ອງເນາະ. ໝູ່ ນຳອອກ. ຕອນໃດ? ມື້ໃດ? ຕອນອ້າຍໜຶ່ງມາເບິ່ງ. ອໍ ຕອນມື້ອ້າຍນຶກມາເບິ່ງໄມ້ຫັ້ນນະ? ແມ່ນ. ໄປມື້ນັ້ນນະ. ເກັບໄວ້ ເກັບໄວ້ ກິນ. ເກັບໄວ້ກິນ. ເອີ ເອົາແມ່ມ້ຽນກ່ອນແມ່ ມາເບິ່ງເສື້ອກ່ອນ. ເອີ ໄປຢູ່ທາງຝັ່ງໄທພຸ້ນ ຜູ້ບ່າວໄທຈັບຈອງໄວ້ແລ້ວ ຜູ້ບ່າວໄທຈັບຈອງນ້ອງໄມ້ໄວ້ແລ້ວ. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍ. ມື້ນີ້ບ່າວນຶກຂຶ້ນໄປຫານ້ອງໄມ້ພີ່ນ້ອງເນາະ, ເອົາເຄື່ອງໄປກົດລາຍເລີຍ ທັງເປົ່າທັງຄຸ ຄຸສາວລີ. ສາວລີຈັບຄຸ. ສະບາຍດີສາວລີ. ໂອ້ຍ ຄົນລຳບາກພີ່ນ້ອງເອີຍ, ບໍ່ມີລົດໃຫຍ່ກໍປະມານນີ້ແຫຼະພີ່ນ້ອງເອີຍເນາະ. ຜູ້ໃຫຍ່ອີກ ມີ FC ຢູ່ທາງເມກາເນາະ ຊື່ວ່າອ້າຍເກີດເພິ່ນເນາະ ໃຫ້ບ່າວນຶກຊື້ອັນທໍ່ນ້ຳເນາະ ສາຍນ້ຳ ຫຼືວ່າເຂົາເອີ້ນວ່າໂຕໂຢພີ່ນ້ອງເນາະ ໂຕໂຢ ຕໍ່ນ້ຳ ແຕ່ວ່າເອົາມາບໍ່ໄດ້ ເຮົາບໍ່ມີລົດໃຫຍ່ຫັ້ນນະ ກໍເລີຍທະຍອຍເອົາມາເອົາເນາະ ມີແຕ່ເອົາຄຸມາກ່ອນເນາະ. ອ້າຍເກີດເພິ່ນກໍໃຫ້ບ່າວນຶກຊື້ອັນຄຸ ຫຼືວ່າຖັງພີ່ນ້ອງເນາະ ຖັງໃສ່ນ້ຳ ຖັງໃຫຍ່ເນາະ ແລ້ວກໍມີເຄື່ອງແດ່ເນາະ ເຄື່ອງບໍລິຈາກພີ່ນ້ອງເນາະ ເຄື່ອງຂອງນ້ອງມຸກ ເຄື່ອງຂອງນ້ອງມຸກ ໃຫ້ບ່າວນຶກນີ້ບໍລິຈາກຜູ້ທີ່ບໍ່ມີເຄື່ອງນຸ່ງມາຫຍັງຫັ້ນນະ. ການເດີນທາງຂອງບ່າວນຶກກັບສາວລີກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ, ບາງຄັ້ງກໍລຳບາກແດ່. ຕອນນີ້ກຳລັງຂຶ້ນດອຍພີ່ນ້ອງ. ບັນຍາກາດຕາມທາງເນາະ. ສາວລີຄືລຳບາກຄັກ. ໂອ້ຍ ໄປ. ໂອ້ ດິນເຈື່ອນພີ່ນ້ອງ ເຫັນບໍ່? ທາງລົດບາງບ່ອນກໍດີ ບາງບ່ອນກໍບໍ່ດີພີ່ນ້ອງເນາະ. ໃກ້ຊິຮອດບ້ານຂອງນ້ອງໄມ້ແລ້ວ ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະບູລີ. ໂອ້ຍ ພີ່ນ້ອງເອີຍ ເມື່ອຍຈັກໜ້ອຍແດ່ ເມື່ອຍແຂນ. ໂອ້ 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 ໂອ້ຍ ລົດ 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 ລົດ. ຮຶບ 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 ຮຶບ. ໂອ້ ລົດ ພໍດີທາງຍາກພີ່ນ້ອງເອີຍ. ພໍນຶກຈັບກ້ອງເບື້ອງໜຶ່ງ ຈັບເຂົ້າລົດມໍໄຊເບື້ອງໜຶ່ງ. ຮຶບ ຕຶດ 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 ຕຶດ. ຕອນນີ້ມາຮອດບ້ານຂອງນ້ອງໄມ້ແລ້ວ ດຽວເຮົາຈະໂທຫານ້ອງໄມ້. ໂອ້ ຢູ່ບ້ານນ້ອງໄມ້ນີ້ຝົນບໍ່ຕົກ ແຕ່ຢູ່ເມືອງພຽງນີ້ຝົນຕົກພີ່ນ້ອງເອີຍ. ມາຮອດແລ້ວບ້ານຂອງນ້ອງໄມ້ຄົນສວຍ. ດຽວເຮົາຈະໂທຫານ້ອງໄມ້ກ່ອນພີ່ນ້ອງເອີຍເນາະ. ຕອນນີ້ກໍບ່າວນຶກກັບສາວລີກໍມາຮອດບ້ານຂອງນ້ອງໄມ້ແລ້ວ. ນີ້ບັນຍາກາດເນາະ ນີ້ທາງລົງໄປເຮືອນນ້ອງໄມ້ ເສັ້ນທາງຂຶ້ນໄປທາງຈັງຫວັດນ່ານ ປະເທດໄທ ຕ້ອງໄປທາງນີ້. ມື້ນີ້ເອົາເຄື່ອງມາບໍລິຈາກໄດ້ເນາະພີ່ນ້ອງ. ເຄື່ອງຂອງນ້ອງມຸກ ຝາກມາໃຫ້ບ່າວນຶກບໍລິຈາກ ຜູ້ຄົນທີ່ບໍ່ມີເຄື່ອງນຸ່ງພີ່ນ້ອງເນາະ ເປັນເສື້ອຜ້າໜ້າແພເນາະ. ດຽວເຮົາຈະໂທຫານ້ອງໄມ້ກ່ອນພີ່ນ້ອງເອີຍ. ໂທຫານ້ອງໄມ້ມື້ກີ້ນີ້ ບອກໃຫ້ນ້ອງໄມ້ຂຶ້ນມາ ແລ້ວກໍມິດຈີລີ ບໍ່ເຫັນຂຶ້ນມາປານນີ້ເດ້. ໜ້າຈະຫຼົງທາງຕິ ໄປບໍ່ຖືກທາງຕິພີ່ນ້ອງເອີຍ. ໄປ ສາວລີ ມື້ນີ້ຊື້ປາກະປ໋ອງໃຫ້ນ້ອງໄມ້ ຊື້ປາກະປ໋ອງ ຊື້ຂະໜົມເດ້. ສ່ວນຢູ່ເປົານີ້ແມ່ນເຄື່ອງບໍລິຈາກພີ່ນ້ອງເອີຍ. ສາວລີຈັບຄຸໃຫຍ່ມາ. ອ້າຍເກີດເພິ່ນເນາະ FC ຢູ່ທາງອາເມລິກາ ໃຫ້ບ່າວນຶກຊື້ອັນຖັງໃສ່ນ້ຳ ແລ້ວກະສາຍຢາງເດ້ ສາຍໂຕໂຢພີ່ນ້ອງ. ແຕ່ວ່າເຮົາເອົາມາບາດດຽວບໍ່ໄດ້ເນາະ. ປາດ ເທີ ບໍ່ເຮັດວຽກ ກໍເລີຍແຕ່ງຕົວງາມໆໄວ້ນີ້. ນ້ອງໄມ້ ຮັລໂຫຼ ຮັລໂຫຼ ນ້ອງໄມ້ ນ້ອງໄມ້ກຳລັງຍ່າງມາພີ່ນ້ອງ. ຮັລໂຫຼ ນ້ອງໄມ້ ແມ່ນນ້ອງໄມ້ບໍ່? ບໍ່ແມ່ນຕິ? ອໍ ນ້ອງໄມ້ງາມເດ້ ເຮີ້ຍ. ມານີ້ກ່ອນ ຈັບມານີ້ກ່ອນ. ໂອ້ຍ ຂ້າມນ້ຳບໍ່ໄດ້ວະນີ້ ຄັນບໍ່ຊ່ວຍກັນນີ້. ໂອ້ ນ້ອງໄມ້ ມານີ້ແມ ແບກອັນນີ້ໄດ້ບໍ່? ໄຫວບໍ່? ຮະ ນ້ອງໄມ້ຄືມິດຈີລີຊັ້ນນະ. ທັກທາຍສະບາຍດີ FC ກ່ອນ. ບໍ່ກາງກໍໄດ້ ຄັນຮົ່ມນະ ເອົາ. ອ້າຍນຶກຍັງຕາກແດດມາຈົນດຳໄປແລ້ວນີ້. ສະບາຍດີ. ຈັບອັນນີ້. ໄປ ເອົາຖັງໃສ່ນ້ຳ ຫົດດິນໃຫ້ມັນແຂງ ແຕ່ຍັງສາຍນ້ຳຫັ້ນ ໂຕໂຢ ຍັງສາຍນ້ຳນ້ອງໄມ້ ບໍ່ໄດ້ເອົາມາເທື່ອ. ເຄື່ອງບໍລິຈາກນີ້ ບໍ່ຮູ້ວ່າຊິບໍລິຈາກໃຜນີ້ ເຂົາຢູ່ບ້ານບໍ່ມື້ນີ້? ນ້ອງໄມ້ບໍ່ໄປໄຮ່ເນີ? ບໍ່ໄປ. ບໍ່ໄປກ່ຽວເຂົ້າບໍ່? ບໍ່ໄປ. ເປັນຫຍັງ? ຢູ່ທ້າຍໜຶ່ງ. ຢູ່ທ້າຍ? ໂດຍ. ນ້ອງໄມ້ຢູ່ທ້າຍໜຶ່ງ. ອັນໜຶ່ງທ່ານວ່າມື້ນີ້ອັນໜຶ່ງມາ ນ້ອງໄມ້ຢູ່ທ່າ. ໂອ້ ເມື່ອກີ້ນ້ອງໄມ້ຄືຫົວຢູ່. ອັນນີ້ໂທຫາຄືວ່າຫົວ ຖືກເມັດບໍ່ດີລະຕິ. ຫົວແອກໆໆຢູ່. ບໍລິຈາກນີ້ ປະໄວ້ນີ້ກ່ອນ. ໄປຈົງແລ້ວ ດຽວໄກ ເອົາຂຶ້ນມາແມ. ອ່ະ ຂຶ້ນມາແມ. ແມ່ນຫຍັງ ຄືວ່າຂຶ້ນຊັ້ນນະ? ແມ່ເດ້ຊັ້ນ? ແມ່ອອກໄປ. ພໍ່ໄດ້ໄປຫຍັງເນາະ? ນັກອາຍເລີຍ ໄປດິນ. ຫຶ ພໍ່ນາຍ. ໂອ້ໂຫ. ນີ້ ພໍ່ເປັນຫຍັງ? ແມ່ພໍ່ໄປຊິ. ພໍ່ນາຍ. ສະບາຍດີແມ່. ສະບາຍດີ. ໂດຍ ເດັກນ້ອຍໄປໃສໝົດແລ້ວ? ໄປໂຮງຮຽນເດ້? ໄປຊົງນະ? ຊົງໄປທ່ຽວ. ຮະ? ເດັກໄປເຂົ້າໂຮງຮຽນເນາະ. ເດັກເຂົ້າໂຮງຮຽນ. ຊົງເດ້? ຊົງບໍ່ໄປ. ເປັນຫຍັງບໍ່ໄປ? ຊົງເອົາເຄື່ອງສັກໝົດແລ້ວ ບໍ່ມີເຄື່ອງນຸ່ງໄປລະ. ໂອ້ ມີເຄື່ອງນຸ່ງ. ນີ້ ອ້າຍເກີດໃຫ້ ອ້າຍເກີດ FC ຢູ່ທາງຝັ່ງເມກາພຸ້ນແຫຼະ ຢູ່ເມກາພຸ້ນ. ອ້າຍນຶກຊື້ອັນຖັງໃສ່ນ້ຳ ໄປຫົດອັນດິນຫັ້ນນະ ແລ້ວຕຳ ຕຳ ຕຳ. ແຕ່ຖ້າອ້າຍນຶກຊື້ອັນຕົວໂຢມາອີກກ່ອນ ມື້ນີ້ເອົາມາຫຼາຍບໍ່ໄດ້. ຊື້ອັນສາຍນ້ຳຫັ້ນນະ ຮູ້ບໍ່? ສຽບໃສ່ນ້ຳກອກ ແລ້ວກໍລາກສາຍມາ ເປີດນ້ຳກອກ. ມີນ້ຳກອກບໍ່? ມີຢູ່. ມີຢູ່ ຢູ່ເຮືອນເອື້ອຍເບົາຫັ້ນນະ. ແມ່ນ. ແລ້ວກໍລາກສາຍ ແລ້ວກໍໃສ່ຄຸນີ້ ກໍຕັກຫົດດິນ ແລ້ວກໍຕຳ ຕຳ ຕຳ ຕຳແຕ່ສະເພາະບ່ອນທີ່ເຮົາຈະເຮັດເຮືອນເນາະ. ຊົງລີເດ້ ຊົງລີໄປໂຮງຮຽນເນີ. ຫຶ? ວ່າງໆ ແລ້ວກໍທາງອັນນັ້ນເດ້ ທາງສວນ. ນ້ອງໄມ້ນອນຢູ່ນີ້ໄດ້ບໍ່? ໄດ້. ໄດ້. ນອນເລີຍ ນອນນຳຜູ້ບ່າວ. ບໍ່ ໄປເບິ່ງບຸດອີກຕິ. ບໍ່. ສ່ວນປາກກະປ໋ອງອັນຂະໜົມ ອ້າຍເອົາເງິນອັນຂອງອັນອ້າຍວຸດ ອ້າຍວຸດກໍຝາກເງິນມາໃຫ້ນ້ອງໄມ້. ອ້າຍກໍເກັບໄວ້ຊື້ໄມ້. ເງິນຂອງອ້າຍວຸດ ແລ້ວກໍອ້າຍເກີດເດ້. ອ້າຍວຸດແມ່ນຢູ່ທາງຝັ່ງໄທ ອ້າຍເກີດແມ່ນຢູ່ເມກາ. ມື້ນີ້ແຕ່ງໂຕງາມແທ້. ຮະ ຊິໄປຫາຜູ້ບ່າວເດ້? ບໍ່ແມ່ນ. ບໍ່ແມ່ນ ແມ່ນຫັ້ນຕິນະ. ຕັ້ງແຕ່ອ້າຍນຶກມາມື້ນັ້ນນັ້ນ ຄືວ່າມິດຈີລີຢູ່ນະ. ຮະ ບໍ່ເຫັນແຊັດຫາອ້າຍນຶກເລີຍ. ຮະ ເຮັດຫຍັງ? ໄປຫຍັງ? ບໍ່. ໄປຫຍັງ? ຕັ້ງແຕ່ອ້າຍນຶກມາມື້ນັ້ນ ນ້ອງໄດ້ໄປໃສເດ້? ຫຶ? ໄດ້ໄປໄຮ່ບໍ່? ແມ່ນ. ໄປກ່ຽວເຂົ້າ? ກ່ຽວເຂົ້າເປັນບໍ່? ເປັນ. ເອົາຂະໜົມໃຫ້ໂຄວິດເດ້. ເອົາຕັ້ງມານີ້ໜ້ອຍ. ໂດຍ. ຫຶ? ເອົາຕັ້ງມາ. ແມ່ ກາລຸຍຊາປະຕິໂຕກຸ. ສະບາຍດີ ແມ່ນ້ອງປາຈີ ສະບາຍດີ. ສອງເບື້ອງ. ສະບາຍດີ. ບໍ່ຮູ້. ເຂົາບອກດູ ບອກເປັນພາສາມົ້ງເດີ FC ຄິດຮອດນ້ອງປາຈີ. ລາວເອີ້ນເຈົ້າປາຈີເນາະ. ແມ່ນຫຍັງເກາະ ລາວປາຈີ ລາວແປວ່າຄິດຮອດ. ເຂົາຄິດຮອດປາຈີ. FC ຄິດຮອດປາຈີ. ແມ່ບໍ່ໄດ້ຍິນດີລາວ. ນັ່ງໄປໜ້ອຍ. ຄິດຮອດປາຈີ. ປາຈີບໍ່ຟັງຄວາມອ້າຍນຶກ ປາຈີໄປທ່ຽວຢູ່ພຸ້ນເນາະ ຢູ່ໃນເມືອງເນາະ ໄປຫາເງິນຢູ່ໃນເມືອງເນາະ. ນັ່ງລົງໜ້ອຍ. ເຂົາຫາເງິນແບບໃດໜ້ອຍ? ຫຶ? ນັ່ງ ນັ່ງ ນັ່ງ. ອັນປາຈີໄປຫາເງິນແນວໃດໜ້ອຍ? ໄປ ຮະ? ວ່າໄປໃນເມືອງນີ້ອັນຕະລາຍເດ້ ໄປກິນເຫຼົ້າກິນເບຍເດ້. ນັ່ງໜ້ອຍ ນັ່ງ Sit down please. ຮະ? ບໍ່ນັ່ງ. ນັ່ງ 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 ອັນນີ້ກໍນັ່ງ. ເອົ້າ ຊິຢືນບໍ່ຄືເດ້. ຢືນນີ້ບໍ່ຄືເດ້. ເອີຍ ນ້ອງໄມ້ ນ້ອງໄມ້ຫົວມາຍັງ ເມື່ອກີ້ໜຶ່ງໂທຫາຢູ່ ຫຶ? ນ້ອງປາຈີໄປເຮັດວຽກຢູ່ໃນເມືອງ ໄປເຮັດວຽກຫຍັງໜ້ອຍ? ໄປເສີບ. ເສີບຫຍັງ? ເສີບອາຫານ. ອໍ ເງິນເດືອນເຂົາຫຼາຍບໍ່? 2 ລ້ານປາຍ. 2 ລ້ານປາຍ ປະມານ 3,000 ກວ່າບາດໜ້ອຍໜຶ່ງພີ່ນ້ອງເນາະ. ແລ້ວອັນນ້ອງໂຊວືກໍໄປນຳບໍ່? ນ້ອງໂຊວືກໍໄປນຳກັນບໍ່? ໂຊວື ແມ່ນບໍ່? ແມ່ນໆ ໂຊວືໄປບໍ່? ໄປຢູ່ລະລະ ໄປເຊົ່າຫ້ອງຢູ່ລະລະ. ຫຶ? ເອົ້າ ໄປ ນ້ອງໂຊວືນະ ເຊົ່າຫ້ອງເຮືອນພັກ. ແມ່ນ. ຢູ່ລະລະ ບໍ່ເຮັດວຽກຊ້ຳ? ບໍ່ເຮັດ ຢູ່ນຳເອື້ອຍ. ອໍ ນ້ອງໃໝ່ຕ້ອງໄປເດ້. ໂດຍ. ອັນຕະລາຍເອີຍ. ແມ່ນບໍ່ໃຫ້ໄປນະ. ອັນຕະລາຍເດີ ອັນນັ້ນເດີ. ເຫັນບໍ່ ເຂົາຕິດຄຸກຜູ້ໜຶ່ງແລ້ວເດ້. ຜູ້ໃດນະ? ແຟນໝູ່ນ້ອງຫັ້ນບໍ່? ບໍ່ຮູ້. ແຟນນ້ອງຫຍັງ? ນ້ອງອົງ. ແມ່ນບໍ່? ແມ່ນ. ຮະ? ແມ່ນ. ແມ່ນ. ນ້ອງໃໝ່ ພໍ່ນ້ອງໃໝ່ ແມ່ນ້ອງໃໝ່ ວ່າງໆ ແລ້ວໄປຕຳໄວ້ຖ້າກັນໄດ້ເດີ. ບັດນັ້ນອ້າຍນຶກມາມື້ໃດອີກ ກະອ້າຍນຶກກະຊິຊື້ໂຕໂຢມາອີກ. ເງິນຍັງຈັກແສນນະ? ເງິນມື້ນັ້ນນະ? ເງິນມື້ນັ້ນຍັງຈັກແສນ? ເຈັດ. ຍັງ 700,000. ບໍ່ ຕອນນີ້ນີ້ນະ? ຕອນນີ້ຍັງ 700,000. ຍັງ 100,000. ຮະ? ຊື້ຫຍັງ? ຊື້ຫຍັງເດ້? ຊື້ເຂົ້າ. ຊື້ເຂົ້າຈັກໂລ? ເອົາ 200,000 ໃຫ້ພໍ່ໄປຊື້ເຂົ້າ. ແລ້ວກະຍັງເຫຼືອ? ເອົາຊື້ເສື້ອ ເສື້ອໂຕນີ້. ໂອ້ ຈັກລ້ານນະ ເສື້ອນະ? ຄືວ່າແພງແທ້. ໝົດຕັ້ງສີ່ຫ້າແສນພຸ້ນ. 190,000. 190,000. ໂດຍ. ໂອ້ ຊື້ຢູ່ໃສນະ? ໄຊຍະ. ຢູ່ໄຊຍະ. ຊື້ຕອນໃດ? ຕອນໄປນຳໝູ່ ນຳອອງ. ຕອນໃດ? ມື້ໃດ? ຕອນອ້າຍນຶກມາເບິ່ງ. ອໍ ຕອນມື້ອ້າຍນຶກມາເບິ່ງໄມ້ຫັ້ນນະ? ແມ່ນ. ໄປມື້ນັ້ນນະ? ແມ່ນ. ເອົາ ແລ້ວໄປເຮັດຫຍັງເດ? ໄປຊື້ເສື້ອ. ຊື້ເສື້ອ ແລ້ວກໍຊື້ຫຍັງເດ? ແລ້ວໄປເຮັດຫຍັງເດ? ຕັ້ງໄປຊື້ເສື້ອ. ໄປຊື້ເສື້ອ ແລ້ວກໍໄປເຮັດຫຍັງເດ? ໄປກິນ ຊື້ເຂົ້າເດ? ຮະ? ເຂົ້າກິນ ໄປກິນເຂົ້າປຽກ. ໄປກິນເຂົ້າປຽກ. ເອົາ ຢູ່ເຂົ້າປຽກຢູ່ ບໍ່ແຊບ. ຮ້ານນີ້ບໍ່ແຊບບໍ່? ບໍ່ແມ່ນເຂົ້າປຽກນະ? ບໍ່ແມ່ນ. ເຂົ້າປຸ້ນຮ້ອນແມ່ນບໍ່? ເຂົ້າປຸ້ນຮ້ອນແມ່ນບໍ່? ນ້ອງໃໝ່ຢູ່ທ່າອ້າຍນຶກ ບໍ່ໄປໄຮ່ຊ້ຳມື້ນີ້? ບໍ່ໄປ. ໄປກ່ຽວເຂົ້າ ແລ້ວເຂົາກໍເອົາເຂົ້າໃຫ້ກິນ ເຂົ້າຈ້າງບັກຫຼາຍ. ໄປນຳນ້ອງໃໝ່ ນ້ອງໃໝ່ອັນສາວແມ່ຮ້າງແຂນຫັກຫັ້ນ ເຂົາຮູ້ບ່ອນໄປ ນ້ອງໃໝ່ກໍໄປຫາເຂົາຫັ້ນ ໄປກ່ຽວເຂົ້າ ໄປຫາຈ້າງກ່ຽວເຂົ້າກໍໄດ້ ເຮົາບໍ່ມີເຂົ້າກິນກໍຈ້າງ. ເຮີ້ຍ ຊ່ວງນີ້ນອຈິ ແມ່ ເຂົ້າໜົມຕາເຕຍ. ກິນເນາະ. ນ້ອງໃໝ່ບໍ່ຮູ້ໜັງສືນີ້ ຫາໄປໃສ ໄປຫາເງິນຢູ່ໃສກໍຍາກເດ້. ແຕ່ບາງຄົນນີ້ບໍ່ຮູ້ໜັງສືກໍໄປ ໄປບໍ່ຟັງຄວາມອ້າຍນຶກ. ບາງຄົນນີ້ໄປແລ້ວໄປຫາເງິນ ແຕ່ບໍ່ຝາກເງິນໃຫ້ພໍ່ແມ່ຊື້ເຂົ້າກິນ ແມ່ນບໍ່? ຈຸໆລະ ແມ່ນບໍ່ນ້ອຍ? ນ້ອງກາເດ້ ນ້ອງກາກໍໄປຫາເງິນບໍ່? ນ້ອງກາໄດ້ຝາກເງິນໃຫ້ພໍ່ແມ່ບໍ່? ບໍ່. ບໍ່ຝາກເລີຍ. ໂທຫາບໍ່ຕິດ ໂທຫາບໍ່ຮັບເລີຍ. ຕິດ ແຕ່ວ່າເຂົາວ່າ ຮະ? ບໍ່ມີເງິນ ເອົາເງິນຊື້ລົດແຫຼະ. ຮະ? ເອົາເງິນລິດໝົດແລ້ວ. ນ້ອງການະ ມື້ນັ້ນອ້າຍນຶກໄດ້ຍິນພໍ່ນ້ອງກາວ່າ ລູກສາວໄປຫາເງິນຢູ່ໃນເມືອງ ແຕ່ວ່າບໍ່ຝາກເງິນໃຫ້ພໍ່ແມ່ວ່າຊັ້ນ. ບາງຄັ້ງໂທຫາກໍບໍ່ຮັບສາຍຊີ້ນະ. ໂອ້ ອ້າຍນຶກ ປະຈີນນາງກາເດີ ໄດ້ເງິນອອກເດີ ເອົາຊື້ລົດຈັກມາເລີຍ ລົດຈັກໄຟ. ຫຶ? ຊື້ລົດຈັກ? ກະ ຊື້ລົດຈັກໄຟ. ຊື້ລົດ ລົດໄຟຟ້ານະ? ລົດຈັກໄຟຟ້າຫັ້ນນະ? ລົດຖີບໄຟຟ້າຕິ? ອໍ ໄດ້ລົດແລ້ວກໍໄປທ່ຽວແມ່ນບໍ່? ນ້ອງໃໝ່ກໍເຫັນເຂົານັ້ນແລ້ວກໍຢາກໄປແມ່ນບໍ່? ບໍ່. ບໍ່ມີເງິນບໍ່ຢາກໄປ. ອັນຕະລາຍເດ້ ອັນຕະລາຍ ອັນຕະລາຍ. ໄປຫາເງິນໃນເມືອງນີ້ ໄປເຮັດເປັນເດັກເສີບນີ້ ບໍ່ແມ່ນວ່າເສີບອາຫານທຳມະດາເດ້. ຢູ່ແບບຮ້ານເຫຼົ້າຮ້ານເບຍອີ່ຫຍັງນີ້ ບັດມີຜູ້ບ່າວອີ່ຫຍັງນີ້ມາກິນແລ້ວຖືກໃຈນີ້ ເຂົາເຈົ້າກໍພາໄປນັ້ນໄປນີ້ ເຮັດມາລຳມາລອຍ ມາຍຸມາຍະໄປ. ແບບຊິຮູ້ເຈຮູ້ແປ. ປາຊີຢູ່ເຮືອນບໍ່? ແມ່ ບໍ່ປານນີ້ບໍ່ຍໍ. ປາຊີຢູ່ບໍ່? ຢູ່. ບອກປາຊີມາ ເບິ່ງເສື້ອ ເບິ່ງເສື້ອອັນນີ້ກ່ອນ ບໍລິຈາກເອົາໃຫ້ແມ່ນ້ອງໃໝ່ເອີຍ ນ້ອງຫຍັງເກາະ ນ້ອງປາຈີ ເອີ ແມ່ປາຈີ ແມ່ປາຈີ ນ້ອງໃໝ່ ຄືວ່າຫ່ວງຂະໜົມໄວ້ ເກັບໄວ້ ເກັບໄວ້ ກິນ ເກັບໄວ້ກິນ ເອີ ເອົາແມ່ມ້ຽນກ່ອນແມ່ ມາເບິ່ງເສື້ອກ່ອນ ເອີ ດຽວມາເບິ່ງອັນເສື້ອບໍລິຈາກກ່ອນພີ່ນ້ອງເນາະ ເອີ ເປັນເສື້ອຜ້າໜ້າແພ ທີ່ນ້ອງມຸກຝາກມາ ໃຫ້ບ່າວນຶກບໍລິຈາກເນາະ ມາເບິ່ງໃຫ້ແມ່ນ້ອງປາຈີ ເບິ່ງດູ ຊິຮອດຍາມໜາວແລ້ວນີ້ ເບິ່ງດູ ອີ ສວຍ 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 ນ້ອງໃໝ່ກໍຢາກໄດ້ເນາະ ຢາກໄດ້ບໍ່ອັນນີ້ ຮະ ຢາກໄດ້ບໍ່? ໄດ້ ໄດ້ ເອີ ແມ່ນ້ອງປາຈີເດ້ ແມ່ນ້ອງປາຈີເດ້ ອ້າວ ໂດຍ ໂດຍ ໂອ້ຍ ຕົກແລ້ວ ຕົກແລ້ວ ເສື້ອມືສອງເດີນີ້ເດີ ເອີ ເຂົາເຈົ້ານຸ່ງ ກະໄດ້ຍິນເຂົາວ່ານຸ່ງບໍ່ຮອດອາທິດດອກ ສອງສາມສີ່ມື້ນີ້ເຂົາເຈົ້າກໍເອົາໄວ້ ເຮົາກໍບໍ່ນຸ່ງ ໃຫ້ແມ່ນ້ອງໃໝ່ເດ້ ພໍ່ນ້ອງໃໝ່ເດ້ນີ້ ເອີ ຂອບໃຈ ເອີ ຂອບໃຈນ້ອງມຸກເພິ່ນ ເອີ ເສື້ອຜູ້ໃຫຍ່ ເສື້ອຜູ້ໃຫຍ່ ເອີ ກໍເອົາໄວ້ເດ້ ເອົາໄວ້ແຈກຢູ່ທາງຝັ່ງນັ້ນເດ້ພີ່ນ້ອງເນາະ ເຮົາໄປແຈກຢູ່ ແມ່ ເອີ ມີແຕ່ໂຕງາມໆໝົດເດ້ ໃຫ້ພໍ່ ຮະ ພໍ່ນ້ອງໃໝ່ນຸ່ງໄດ້ບໍ່? ເອີ ເອົາໄປຊັກອີກກໍໄດ້ ຫຼືວ່າຈັ່ງໃດກໍໄດ້ ເຂົາກໍຊັກໃຫ້ແລ້ວ ແຕ່ວ່າຊັກອີກຢ້ານມີຂີ້ຝຸ່ນເກາະຕິດມັນ ຢ້ານຂີ້ຝຸ່ນຈັບມັນ ນ້ອງໃໝ່ ມ້ຽນກ່ອນກໍໄດ້ນ້ອຍ ສວຍ ສວຍ ໃຫ້ນ້ອງໃໝ່ໃສ່ ເອີ ຍາມໜາວນີ້ໃສ່ພໍດີເນາະ ມັນກໍ ອັນແພມັນໜາໆຢູ່ເດ້ ສິ້ນນີ້ງາມໆ ເນາະ ນ້ອງໃໝ່ ໃຈເດີ ແມ່ນ້ອງໃໝ່ ຂອບໃຈ ເອີ ຂອບໃຈ ໂດຍ ຂອບໃຈນ້ອງມຸກ ໄອ້ມຸກ ໄອ້ມຸກ ເອີ ເສື້ອເດັກນ້ອຍບໍ່ມີເນີ ອໍ ເສື້ອເດັກນ້ອຍບໍ່ມີເທື່ອເດີ ເອົາໄປຈ້ະ ປາຊີເດ້ ຈັກໜ້ອຍເອົາໃຫ້ປາຊີເດ້ ຕົວໜຶ່ງ ຕອນນີ້ຄືມາລົມນຳສາວໃໝ່ກ່ອນ ສາວໃໝ່ຄົນງາມນີ້ ຕອນນີ້ຄືນ້ອງໃໝ່ຟັງຄວາມບ່າວນຶກແລ້ວເດີພີ່ນ້ອງເນາະ ເອີ ໃນ 1 ເດືອນທີ່ຜ່ານມານີ້ ນ້ອງໃໝ່ນີ້ບໍ່ຄ່ອຍຟັງຄວາມເທື່ອ ເອີ ຄັນບໍ່ຟັງຄວາມນີ້ ບໍ່ໄດ້ເຮືອນໃຫ້ພໍ່ແມ່ເດ້ ໃຫ້ນ້ອງຊົງລີເດ້ ເອີ ຮູ້ຢູ່ດອກວ່ານ້ອງໃໝ່ເອົາຜົວນີ້ບໍ່ໄດ້ຢູ່ບ້ານ ບໍ່ໄດ້ຢູ່ເຮືອນນີ້ ໄປຢູ່ທາງຝັ່ງໄທພຸ້ນ ຜູ້ບ່າວໄທຈັບຈອງໄວ້ແລ້ວ ຜູ້ບ່າວໄທຈັບຈອງນ້ອງໃໝ່ໄວ້ແລ້ວ ຜູ້ບ່າວໄທຫຼໍ່ບໍ່? ຫຼໍ່ ຫຼໍ່ ຫຼໍ່ຈັກເປີເຊັນ? 100 100 ໂອ້ ບໍ່ວ່າ 1000 ນ້ອງໃໝ່ວ່າຜູ້ບ່າວໄທຫຼໍ່ 100 ວ່າຊັ້ນ ເຫັນຜູ້ບ່າວໄທສວຍຫຼາຍຫຼໍ ວ່າຜູ້ບ່າວໄທຫຼໍ່ຊື່ໆຕິ? ບໍ່ແມ່ນ ບໍ່ແມ່ນ ຕັ້ງຫຼໍ່ນະ ແມ່ນ ແມ່ນແຕ່ຜູ້ບ່າວໄທ ຜູ້ບ່າວເມກາເດ້ ເອີ ອ້າຍເກີດຊື້ຖັງໃຫຍ່ ແລ້ວກະຍັງເງິນຍັງຢູ່ນີ້ແຫຼະ ເງິນຂອງອ້າຍເກີດ ອ້າຍນຶກຊິຊື້ໄມ້ ຊື້ອຸປະກອນອີ່ຫຍັງຕ່າງໆ ອຸປະກອນກໍ່ສ້າງນີ້ແຫຼະ ເຮືອນນ້ອງໃໝ່ຫັ້ນຄືວ່າ ເພາະໄດ້ຍິນພໍ່ນ້ອງໃໝ່ວ່າເມື່ອກີ້ແມ່ນ 8 ຄູນ 5 ພີ່ນ້ອງເນາະ ເງິນຍັງແສນດຽວໜຶ່ງ ແລ້ວກໍມີເງິນບໍ່? ຂອບໃຈ ໃບມາຫຍັງຫັ້ນນະ? ໃບຫຍັງ? ເອົາໄປຊື້ ໃບມາຫຍັງນີ້ນະ? ບໍ່ຮູ້ ອ້າວ ບາດນີ້ ໃບມາຫຍັງນີ້ນະ? ຮະ? ຈັກພັນ? ແສນໜຶ່ງ ແສນໜຶ່ງ ເບິ່ງດູ ຈັກພັນນະ? ຮະ? 1000 ກີບ 1000 ກີບ ໂດຍ ຊື້ຫຍັງໄດ້ແດ່? ຊື້ ຊື່ຜູ້ບ່າວໄດ້ບໍ່? ບໍ່ແມ່ນ. ບໍ່ແມ່ນ. ບໍ່ໄດ້. ຊື້ຫຍັງ? ເອົາໄປຊື້ຂະໜົມ. ຊື້ຂະໜົມ. ຊື້ຂະໜົມໄດ້ຈັກຖົງ? ຖົງດຽວ. ຖົງດຽວ. ຢອກນ້ອງໃໝ່ ໃໝ່ຊົງລີເດີ ອັນນັ້ນເດີ. ໂດຍ. ເບິ່ງ ຍັງຢູ່ ນີ້ເອົາໃຫ້ 100,000 ກ່ອນ. ເອົາລະ ນົບເອົາງາມໆ. ຂອບໃຈ FC FC ຜູ້ໃຫຍ່ໃຈດີ. ຂອບຄຸນ ຂອບໃຈຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ. ລອງເວົ້າເບິ່ງດູ. ບໍ່ໄດ້ແລ້ວ. ນ້ອງໃໝ່ເອີຍ ເວົ້າເບິ່ງດູ. ຂອບໃຈ. ຂອບໃຈ. ຂອບຄຸນ. ຂອບຄຸນ. FC FC ຜູ້ໃຈບຸນ. ຜູ້ໃຈບຸນ. ນ້ອງໃໝ່. ນ້ອງໃໝ່. ອວຍພອນ. ອວຍພອນ. ໃຫ້ FC ໃຫ້ FC ຜູ້ໃຈບຸນ. ຜູ້ໃຈບຸນ. ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້. ຄວາມໄຂ້. ຢ່າໃຫ້ມີ. ຢ່າໃຫ້ມີ. ສາທຸ. ສາທຸ. ເປັນເງິນຂອງ FC ທັງອ້າຍເກີດ ແລ້ວກໍອ້າຍວຸດ. ໃຫ້ໄດ້ເກັບໄວ້ເຮັດເຮືອນເດີ ເງິນເດີ ຍັງຢູ່. ເປັນຫຍັງ? ໝໍ. ກິນມາຫຍັງມາ? ຮະ? ກິນມາຫຍັງມາ ຄືວ່າຫົວແອກໆ ມື້ນີ້ຕ່າງ ຄືວ່າຜິດປົກກະຕິຢູ່ ນ້ອງໃໝ່ນະ ຄືວ່າຜິດປົກກະຕິນະ ນ້ອງໃໝ່ ເປັນຫຍັງ? ນ້ອງໃໝ່ກິນຫຍັງມາ ຄືມື້ນີ້ຄືຜິດປົກກະຕິແອະໆຢູ່? ຫຶ? ຢ່າຕາກແດດນ້ອຍ. ເດັກນ້ອຍຕາກແດດແລ້ວ ນ້ອງຊາຍຂອງນ້ອງປາຈີ ຂະໜົມກໍກິນແລ້ວ. ປາຊິວ. ນ້ອງໃໝ່ ນ້ອງໃໝ່ ຖ້ານ້ອງໃໝ່ເອົາຜົວແລ້ວ ນ້ອງໃໝ່ຢູ່ກັບແມ່ບໍ່? ພໍ່ແມ່ບໍ່? ຢູ່ກັບໃຜ? ຢູ່ນຳຜົວ. ຜົວ ຜູ້ໃດແມ່ນຜົວນ້ອງ? ບໍ່ຮູ້. ບໍ່ຮູ້. ບໍ່ມີເຮືອນຜົວນະ? ບໍ່ມີໃຜເອົາ. ບໍ່ມີໃຜເອົາ. ເປັນຫຍັງນະ? ໂອ້ ນ້ອງໃໝ່ງາມປານນີ້ບໍ່ມີໃຜເອົາ. ເອົາຫັ້ນແຫຼະ. ຖ້ານ້ອງໃໝ່ເອົາຜົວມານີ້ ຖ້າມີຄອບມີຄົວນີ້ ນ້ອງໃໝ່ໝັ່ນຂະຫຍັນບໍ່? ເຮັດວຽກບໍ່? ຫຶ? ຄົນ ຜູ້ສາວມົ້ງນີ້ ເວລາມີຜົວມານີ້ເຮັດວຽກເກັ່ງບໍ່? ເກັ່ງບໍ່? ຫຶ? ນ້ອງໃໝ່ເດ ເກັ່ງບໍ່? ບໍ່ຮູ້. ບໍ່ຮູ້ເທື່ອ. ບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ ບໍ່ຮູ້ພາສາໄທ. ແມ່ນ. ຊັ້ນອ້າຍນຶກກໍຊິສອນໃຫ້ຈັກ 3 ເດືອນ. ມື້ອື່ນນ້ອງໃໝ່ກໍໄປໂຮງຮຽນເດີ. ໂດຍ. ກ ໄກ່ ຂ ໄຂ່ ຮຽນ ກ ໄກ່ ຂ ໄຂ່ ໄປກ່ອນ. ເລົ່າ ກ ໄກ່ ຮອດເຮືອນເປັນບໍ່? ບໍ່. ເລົ່າຮອດໂຕໃດ? ລອງເລົ່າໃຫ້ FC ຟັງດູ. ຫຶ? ອັກສອນລາວນະ. ຮະ? ຊໍຊ້າງ. ລອງເລົ່າເບິ່ງດູ. ໜຶ່ງ. ກ ໄກ່. ເລົ່າໄປ ເລົ່າໄປ ບໍ່ຕ້ອງຫົວ. ເອົາ ເລົ່າໄປເບິ່ງດູ. ຮະ? ເລົ່າດູ. ຫຶ? ຂ ໄຂ່ ຄ ຄວາຍ. ເອົາ ບໍ່ໄດ້ຊ້ຳ. ຮອດໃສແລ້ວ? ຂ ໄຂ່ແລ້ວ? ບໍ່. ຄ ຄວາຍ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ຊ ຊ້າງ. ບໍ່ໄດ້ແລ້ວ. ມັນຫຍັງກັດເຮົານະ? ມັນຫຍັງດູດເຮົາ? ເວລາເຮົາເຂົ້າປ່າແລ້ວມັນດູດເຮົານະ ໂຕມັນຫຍັງ? ຫຍັງ? ເວລາເຮົາເຂົ້າປ່າແລ້ວມີມັນຫຍັງມາດູດເຮົານະ? ມັນບິນມາ ເອ ແລ້ວມັນດູດກິນເລືອດເຮົານະ ແມ່ນໂຕມັນຫຍັງ? ຫຶ? ຮະ? ໂຕມັນຫຍັງ? ໂຕມັນຫຍັງ? ບໍ່ຮູ້. ໂຕຍຸງແມ່ນບໍ່? ຮະ? ເຮົາໃສ່ນ້ອງພີ ຊ ເສືອ ຊ ຊ້າງ ຍ ຍຸງ ດ ເດັກ. ໂດຍ. ຕໍຕາ. ຕໍຕາ. ບໍ່ໄດ້ຊ້ຳ ຕົບມືຊົມເຊີຍ ນ້ອງໃໝ່ເອີຍ. ນ້ອງໃໝ່ ມື້ອື່ນໄປຕຳດິນເດີ ໄປ ໂດຍ. ໄປທາງອັນ ບ່ອນເຮັດເຮືອນກ່ອນ ກຳລັງສັ່ງໄມ້ຢູ່. ອັນນີ້ກຳລັງສັ່ງໄມ້ ໄມ້ອັນ ໄມ້ 5 ຄູນ 10 ກັບໄມ້ 48 ຫັ້ນໄດ້ແລ້ວ ແຕ່ອ້າຍນຶກສັ່ງຢູ່ບ້ານອ້າຍນຶກພຸ້ນ ໃຫ້ເຂົາເອົາລົດຊິງຕ່າງມາ. ແລ້ວກະຕອນນີ້ອ້າຍນຶກກຳລັງສັ່ງໄມ້ແປ້ນຢູ່ ໄມ້ແບບຢູ່. ແປເບິ່ງດູ ແມ່ເວົ້າຫຍັງ? ແມ່ວ່າ ແມ່ຫຍັງ? ແມ່ວ່າຫຍັງ? ເຮັດເຮືອນໄວໆ. ຮະ? ເຮັດເຮືອນໄວ. ບອກແມ່ວ່າ ບອກອ້າຍວ່າ ເຮືອນໄວ ໝໍກິນຈຽງນີ້ລະ ໝໍກິນຈຽງນີ້ລະ ໄດ້ຢູ່ເຮືອນ. ນ້ອງໃໝ່ກະຮີບໄປຫາເງິນຊັ້ນ ຮີບໄປຫາເງິນ ເຮັດເຮືອນໃຫ້ມັນແລ້ວ. ໄປຢູ່ນຳອ້າຍນຶກ ໄປກິນຈຽງຢູ່ເຮືອນອ້າຍນຶກ ໄປບໍ່? ໄປ. ເອົ້າ ໄປ ມື້ນັ້ນຄືບໍ່ໄປຊັ້ນ? ຫຶ? ໄປຫາອ້າຍຫຼັກພຸ້ນ ຢູ່ເມືອງພຽງ ໄປບໍ່? ໄປ. ໄປຕອນນີ້ໄດ້ບໍ່? ໄປເລີຍ ໄປ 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 ໄປເລີຍ ໄປ ຊວນໄປຫຍັງກໍໄປ ໄປແທ້ນີ້ ຄັນໄປກໍໄປແທ້ນອນບໍ່? ຄັນມີລົດມາຫຼາຍຄັນ ໄປກໍໄປແທ້ນອນບໍ່? ໄປແທ້ນີ້ ບໍ່ຕົວະແມ່ນບໍ່? ບໍ່. ແຕ່ແມ່ໄຫ້ນີ້ ໂອ້ ພໍ່ນ້ອງໃໝ່ເດ້ຊັ້ນ ພໍ່ນ້ອງໃໝ່ບໍ່ຄິດຮອດນ້ອງໃໝ່ຕິ? ບໍ່ຄິດຮອດ. ຫຶ? ມີເຂົ້າກິນແລ້ວບໍ່ຄິດຮອດ. ມີເຂົ້າກິນແລ້ວບໍ່ຄິດຮອດ. ອີຫຍັງກໍມີເຂົ້າກິນແລ້ວບໍ່ຄິດຮອດ. ອໍ ຫາຈື່ເນາະ. ຄັນບໍ່ມີເຂົ້າກິນແລ້ວຄິດຮອດ ຄິດຮອດເງິນ ຄິດຮອດເຂົ້າແມ່ນບໍ່? ໂອ້ຍ ອີແມ່ຄືກັນຕິຊັ້ນ? ອີແມ່ຄືກັນບໍ່? ຄິດຮອດແຕ່ຄັນມີເຂົ້າກິນແລ້ວບໍ່ຄິດຮອດແມ່ນບໍ່? ຄັນມີເຂົ້າກິນແລ້ວບໍ່ຄິດຮອດ. ບໍ່ຍອມ. ສະບາຍ ສະບາຍ. ເອີຍ ນ້ອງໃໝ່ເອີຍ. ໂອເຄ ຈັບຈ້າງ ຈ້າງ ຈ້າງ ມານີ້ກ່ອນ ເອົາເຄື່ອງກ່ອນ. ເອົາເຄື່ອງໃຫ້ນ້ອງປາຈ້າງກ່ອນ. ເບິ່ງປາຈ້າງ ເອີຍ ຕ້ອງຈ້າງ ມີອັນ ເປັນຂອງນ້ອງ ມີຂອງນ້ອງປາຈ້າງ ປາ ອີຫຍັງເກາະ? ຫຶ? ຈໍຈ້າງ ຈໍຈ້າງເນາະ. ໃສ່ຈໍຈ້າງ ຈໍຈ້າງ ຈໍຈ້າງເນາະ. ຈໍຈ້າງງາມແທ້. ຈໍ ຫຶ? ຈໍຈ້າງ ສະບາຍດີ. ແນວມືງາມກ່ອນ ຢ່າງນີ້. ອ້າວ ຍິ້ມ. ເຮີ້ຍ ຈໍຈ້າງ ມານີ້ກ່ອນ ຍິ້ມ. ສະບາຍດີກ່ອນ. ສະບາຍດີ. ຊື່ຫຍັງ? ຊື່ຈໍຈ້າງ. ຊື່ຈໍຈ້າງ. ຄິດວ່າຈໍຈົກ ບໍ່ແມ່ນ ຄິດວ່າຈໍຈັນ. ຍັງເຂົ້າໂຮງຮຽນບໍ່? ບໍ່ເຂົ້າແລ້ວ. ຈັກປີແລ້ວ? 15. ເບິ່ງ ໂອ້ ມັນ ນ້ອງຈ້າງນຸ່ງໄດ້ບໍ່ນີ້? ໂອ້ ໄດ້ຊັກອີກແລ້ວ ມັນມີອີຫຍັງຕິດນີ້ລີ. ຮະ? ແບບເສື້ອອັນມືສອງເຂົາເດີ ອັນນີ້ ແລ້ວບໍ່ໃຫ້ນ້ອງເລືອກເບິ່ງກໍໄດ້. ແບບນີ້ເດ້ ໃຫ້ແມ່ລະ ເບິ່ງດູ. ໂອ້ ອັນນີ້ກໍງາມຢູ່. ຊິຮອດຍາມໜາວແລ້ວເດ້. ບໍ່ກໍຕ້ອງໄດ້ເຈັບ. ຮອດຍາມໜາວແລ້ວ. ເອົາໄປຊັກໝົດກ່ອນກໍໄດ້ ອັນມັນມີຂີ້ຝຸ່ນເກາະຕິດຈັບມັນເດີ. ອັນນີ້ຄືກັນ ເອົາຊັກໝົດທັງສອງໂຕຫັ້ນແຫຼະ. ພື້ເບິ່ງດູ ງາມບໍ່ອັນນີ້? ເຮັດຈັບຈັ່ງຊີ້ ງາມຢູ່. ນ້ອງນຸ່ງໄດ້ບໍ່? ໄດ້ບໍ່? ເອົາໄປຊັກອີກ ແລ້ວກໍໃສ່ນ້ຳຫອມເດີ. ຂອບໃຈເດີ. ຂອບໃຈ ຂອບໃຈໃຜ? ຫຶ? ຂອບໃຈໃຜນະ? ບໍ່ຮູ້ຈັກຂອບໃຈ. ບໍ່ຮູ້ເຈົ້າຂອງ. ຂອບໃຈນ້ອງມຸກ. ໂດຍ ຂອບໃຈເດີ ນ້ອງຈໍຈ້າງ. ໂດຍ ອ້າຍນຶກກັບກ່ອນ ອ້າຍນຶກຂຶ້ນໄປບ້ານກ່ອນເດີ ນ້ອຍເດີ. ໂດຍ ໂດຍ. ນ້ອງໃໝ່ ອວຍພອນໃຫ້ FC ເດ້. ຂອບໃຈ FC ເບິດສູ່ຄູ່ສູ່ຄົນ ຝາກຕິດຕາມອ້າຍນຶກເດີ. ຕິດຕາມອ້າຍນຶກນ້ອງໃໝ່ເດ້. ບໍ່ ນ້ອງໃໝ່ ພໍນ້ອງໃໝ່ນຸ່ງບໍ່ໄດ້ ມັນໃຫຍ່ໂພດ ພໍນ້ອງໃໝ່ນ້ອຍເດ້. ເອົາ ນ້ອຍ ຍົກມືງາມ. ເອົາ ພີ່ນ້ອງເນາະ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເດີເນາະ. ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ. ສາທຸ ນ້ອງໃໝ່ ບາຍບາຍເດ້ ບາຍບາຍ. ຊົງລີເດ້. ຊົງລີ ບາຍ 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 ບາຍ.